ແຂວງໄຊຍະບູລີ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ແຂວງນ່ານ ລາຊະອານາຈັກໄທ ໄດ້ຈັດກອງປະຊຸມຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນຄັ້ງທີ 11 ຂຶ້ນໃນວັນທີ 21 ເດືອນມິຖຸນາປີນີ້ ຢູ່ທີ່ຫ້ອງປະຊຸມບໍລິສັດໄຟຟ້າຫົງສາ ເມືອງຫົງສາ ແຂວງໄຊຍະບູລີ, ໂດຍການເປັນປະທານຮ່ວມຂອງທ່ານ ພົງສະຫວັນ ສິດທະວົງ ເຈົ້າແຂວງໄຊຍະບູລີ, ປະທານປ້ອງກັນຊາດປ້ອງກັນຄວາມສະຫງົບຂັ້ນແຂວງ ແລະ ທ່ານ ວໍລະກິດຕິ ສິລິທິພາກອນ ຜູ້ວ່າລາຊະການແຂວງນ່ານ ພ້ອມດ້ວຍຄະນະກຳມະການຈາກພາກສ່ວນທີ່ກ່ຽວຂ້ອງທັງສອງແຂວງເຂົ້າຮ່ວມ. ໃນກອງປະຊຸມທັງສອງຝ່າຍໄດ້ທົບທວນຄືນຜົນການຮ່ວມມືໃນການຈັດຕັ້ງປະຕິບັດເນື້ອໃນບົດບັນທຶກກອງປະຊຸມຄະນະກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນລາວ-ໄທ, ແຂວງໄຊຍະບູລີ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ແຂວງນ່ານ ລາຊະອານາຈັກໄທ ຄັ້ງທີ 10 ຜ່ານມາ, ເຊິ່ງມີຜົນສຳເລັດໃນການຮ່ວມມືຫຼາຍດ້ານ ເປັນຕົ້ນແມ່ນ ຮັກສາໄດ້ຄວາມສະຫງົບຮຽບຮ້ອຍຕາມຊາຍແດນລະຫວ່າງສອງແຂວງ, ປະຊາຊົນທັງສອງແຂວງໄດ້ມີການໄປມາຫາສູ່ກັນເປັນປົກກະຕິ, ມີການແລກປ່ຽນຊື້ຂາຍສິນຄ້າເຊິ່ງກັນແລະກັນ. ນອກນີ້ຍັງໄດ້ແລກປ່ຽນສິລະປະວັດທະນະທຳ, ກິລາມິດຕະພາບ ແລະ ແລກປ່ຽນຂໍ້ມູນຂ່າວສານ ເພື່ອສະກັດກັ້ນກຸ່ມຄົນບໍ່ດີທີ່ສວຍໂອກາດນຳໃຊ້ຊາຍແດນເຄື່ອນໄຫວໃນທາງທີ່ກົດໝາຍເກືອດຫ້າມ. ສຳລັບເນື້ອໃນການຮ່ວມມືຄັ້ງນີ້, ຕົ້ນຕໍແມ່ນຮ່ວມມືສະກັດກັ້ນການຄ້າຂາຍແຮງງານຜິດກົດໝາຍ ແລະ ແລກປ່ຽນຂໍ້ມູນຂ່າວສານນຳກັນ, ຮ່ວມມືສະກັດກັ້ນການຄ້າຂາຍຢາເສບຕິດ ແລະ ປາບປາມຢາເສບຕິດ, ຮ່ວມມືໃນການຮັກສາເສັ້ນຊາຍແດນລາວ-ໄທ, ຮ່ວມມືໃນກໍລະນີບຸກຄົນຂອງແຕ່ລະຝ່າຍຖືກຈັບກຸມຄຸມຂັງ ແລະ ພ້ອມກັນຊຸກຍູ້ສົ່ງເສີມໃຫ້ມີການຄ້າຂາຍ, ການລົງທຶນເພີ່ມຂຶ້ນ, ສົ່ງເສີມໃຫ້ປະຊາຊົນຕາມຊາຍແດນໄດ້ມີການຊື້ຂາຍ, ການໄປມາຫາສູ່ກັນ, ການທ່ອງທ່ຽວ, ຢ້ຽມຢາມພີ່ນ້ອງ ແລະ ປິ່ນປົວສຸຂະພາບໃຫ້ເປັນປົກກະຕິ ແລະ ຖືກຕ້ອງ. ເຊິ່ງເວົ້າລວມແມ່ນເຮັດໃຫ້ການເຂົ້າອອກຊາຍແດນມີຄວາມຖືກຕ້ອງຕາມລະບຽບກົດໝາຍ ທີ່ລັດຖະບານສອງປະເທດວາງໄວ້ ແລະ ມີບັນຍາກາດທີ່ດີ. ຈາກນັ້ນ, ຄະນະຜູ້ແທນທັງສອງຝ່າຍກໍໄດ້ລົງນາມເຊັນບົດບັນທຶກຮ່ວມກັນ ຕາງໜ້າຝ່າຍແຂວງໄຊຍະບູລີ ນຳໂດຍທ່ານ ພົງສະຫວັນ ສິດທະວົງ ເຈົ້າແຂວງ, ຝ່າຍແຂວງນ່ານ ໂດຍແມ່ນທ່ານ ວໍລະກິດຕິ ສິດທິພາກອນ ຜູ້ວ່າລາຊະການແຂວງນ່ານ, ໂດຍມີຄະນະກຳມະການທີ່ກ່ຽວຂ້ອງທັງສອງຝ່າຍເຂົ້າຮ່ວມເປັນສັກຂີພະຍານ. ຕອນທ້າຍ, ຄະນະຜູ້ແທນທັງສອງຝ່າຍກໍໄດ້ມີການມອບຂອງທີ່ລະນຶກເຊິ່ງກັນແລະກັນ, ພ້ອມທັງຖ່າຍຮູບຮ່ວມກັນຕື່ມອີກ.